ມີຄົນຮ້າຍກໍ່ເຫດດຶງສາຍຄໍຄຳຢູ່ທີ່ຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເມື່ອວັນທີ 2 ເດືອນ 4 2026 ທີ່ຜ່ານມາ, ແຕ່ວ່າໜີບໍ່ລອດເນາະ. ປະຊາຊົນພາກັນລຸມທຳຮ້າຍຮ່າງກາຍຈົນເສຍຊີວິດເນາະ. ມາຮູ້ທີຫຼັງຄືເປັນຄົນຫວຽດນາມເນາະທຸກຄົນ. ເຊິ່ງເຫດການແບບນີ້ເນາະ ເຮົາຈະເຫັນຢູ່ເລື້ອຍໆ. ເພາະວ່າຫຍັງ? ເພາະວ່າມັນເປັນຊ່ວງທີ່ເສດຖະກິດບໍ່ດີເນາະ, ບາງຄົນຕົກງານ ບໍ່ມີວຽກເຮັດ ກະພາກັນຜັນໂຕມາກາຍເປັນໂຈນ ເປັນຂະໂມຍເນາະ, ຂີ້ລັກງັດແງະເນາະ. ອັນນີ້ກະບັນຫາພວກນີ້ເນາະ ນັບມື້ນັບຊິຫຼາຍຂຶ້ນເນາະ. ເພາະວ່າຖ້າຫາກບັນຫາຢາເສບຕິດ ນ້ຳກະທ່ອມ ອີ່ຫຍັງຕ່າງໆເນາະ ກະມີຜົນເນາະ ເຮັດໃຫ້ເລື່ອງພວກນີ້ມັນຫຼາຍຂຶ້ນ ຫຼາຍຂຶ້ນເນາະ. ແຕ່ຄົນທີ່ໄປທຳຮ້າຍຮ່າງກາຍເນາະ ໂຈນ ຄົນທີ່ປຸ້ນສາຍຄໍຄຳນີ້ນະ ຈົນເສຍຊີວິດນີ້ ຜິດກົດໝາຍເນາະ. ບໍ່ຮູ້ວ່າກົດໝາຍລາວມີຫຼືບໍ່ຄຸ້ມຄອງມະນຸດຄົນຄືກັນນີ້ເນາະ. ຖ້າຫາກກົດໝາຍລາວບໍ່ມີຂໍ້ນີ້ ຖືວ່າກົດໝາຍລາວເຖື່ອນແຮງເດ້ເນາະ. ຖ້າເປັນຕ່າງປະເທດນີ້ ເສຍຊີວິດນີ້ຜິດເຕັມໆເນາະ. ເຖິງເຂົາຊິເປັນໂຈນ ເປັນຂະໂມຍເນາະ ລັກປຸ້ນຈີ້ຊິງຊັບ ເງິນເຈົ້າໄປຫຼາຍສ່ຳໃດ ເຈົ້າກໍບໍ່ມີສິດໄປທຳຮ້າຍຮ່າງກາຍເຂົາຈົນເສຍຊີວິດເນາະ. ເຈົ້າມີສິດແຕ່ຈັບເຂົາໄດ້ແລ້ວກະມາລົງໂທດຕາມລະບຽບກົດໝາຍເນາະ. ອັນນີ້ຖືວ່າເປັນສິ່ງທີ່ກົດໝາຍໂລກເຂົາຮັບບໍ່ໄດ້ເນາະ. ດີບໍ່ດີເຈົ້າຫັ້ນກໍຈະຖືກຈຳຄຸກເນາະ ຖືກປັບໃໝ. ອ້າວ ທຸກຄົນ ເລື່ອງນີ້ຊິມາຟັງເລື່ອງກ່ຽວກັບປະເດັນດຣາມາເນາະ. ຕອນນີ້ເນາະ ກຳລັງເປັນດຣາມາຫຼາຍທີ່ສຸດນະ ກ່ຽວກັບເລື່ອງໂຈນດຶງສາຍຄໍຂອງປະຊາຊົນເນາະ ເຮັດໃຫ້ປະຊາຊົນໄດ້ຮັບບາດເຈັບໜັກພໍສົມຄວນເນາະ ຄືເອົາຊີວິດບໍ່ລອດ. ສະນັ້ນພົນລະເມືອງດີເນາະ ຫຼາຍຄົນເນາະ ທີ່ໄດ້ເຂົ້າໄປລຸມທຳຮ້າຍໂຈນນະ ເຮັດໃຫ້ໂຈນນະເສຍຊີວິດເນາະ. ແລ້ວຕໍ່ມາກໍເກີດປະເດັນດຣາມາຫຼາຍເລື່ອງຫຼາຍລາວທີ່ເກີດຂຶ້ນເນາະ. ບາງຄົນກໍວ່າດີແລ້ວ ສົມແລ້ວທີ່ມັນເຮັດກັບຄົນເຮົາເຊັ່ນອັນນີ້ເນາະ. ບາງຄົນກໍບໍ່ເຫັນດີກັບການທີ່ຫຼາຍຄົນໄປລຸມທຳຮ້າຍໂຈນ ທີ່ໃຫ້ຄົນເສຍຊີວິດຫັ້ນນະ. ບາງຄົນກໍວ່າເຮັດເກີນຂອບເຂດເນາະ, ແຕ່ບາງຄົນກໍວ່າ ເອີ ສົມແລ້ວ. ແລ້ວກໍແຕ່ມຸມມອງຂອງແຕ່ລະຄົນ ອັນນີ້ມັນບໍ່ຄືກັນພີ່ນ້ອງເອີຍ. ຄວາມຄິດຂອງພວກເຮົາມັນບໍ່ຄືກັນ. ແຕ່ວ່າກົດໝາຍບ້ານເມືອງມັນມີເນາະ, ຖ້າວ່າໃຊ້ສິດຕາມກົດໝາຍ ມັນກໍ ຄັນເວົ້າໄປຕາມກົດໝາຍມັນກໍຖືກແນວໜຶ່ງ, ຄັນເວົ້າໄປຕາມເລື່ອງສັງຄົມເຮົາກໍເປັນແບບໜຶ່ງເນາະ. ຄົນເຮົາທຸກມື້ນີ້ມັນບໍ່ຄືກັນເນາະ ຄວາມຄິດເນາະ. ດຽວໄປຟັງນຳກັນເລີຍ. ສຳລັບກໍລະນີນີ້ເປັນປະເດັນທີ່ລະອຽດອ່ອນ ແລະ ມັກເກີດຂຶ້ນໃນສັງຄົມ. ອີງຕາມກົດໝາຍອາຍາແຫ່ງ ສປປ ລາວ. ໜຶ່ງ, ຄວາມຜິດຂອງຝ່າຍໂຈນ. ແນ່ນອນວ່າໂຈນມີຄວາມຜິດສະຖານປຸ້ນຊັບ ມາດຕາ 233 ຫຼື ຊິງຊັບ ມາດຕາ 232 ເຊິ່ງເປັນການກະທຳຜິດທາງອາຍາທີ່ຮ້າຍແຮງ. ເຖິງວ່າໂຈນຈະເສຍຊີວິດໄປແລ້ວ, ແຕ່ການກະທຳກ່ອນໜ້ານັ້ນແມ່ນການລະເມີດກົດໝາຍຢ່າງຊັດເຈນ. ສອງ, ຄວາມຜິດຂອງພົນລະເມືອງດີ ຜູ້ທີ່ລຸມຕີ. ເຖິງວ່າຈະມີເຈດຕະນາທີ່ດີເພື່ອຊ່ວຍເຫຼືອສັງຄົມ ຫຼື ປ້ອງກັນຕົວ, ແຕ່ກົດໝາຍລາວມີຂອບເຂດທີ່ກຳນົດໄວ້ຄື ໜຶ່ງ, ການປ້ອງກັນຕົວໂດຍຊອບທຳ ມາດຕາ 48. ພົນລະເມືອງມີສິດປ້ອງກັນຕົວ ຫຼື ປ້ອງກັນຜູ້ອື່ນໆຈາກການໂຈມຕີທີ່ເປັນອັນຕະລາຍ, ແຕ່ຕ້ອງບໍ່ໃຫ້ເກີນຂອບເຂດ. ໝາຍຄວາມວ່າ ຖ້າໂຈນຖືກຢຸດຢັ້ງໄດ້ແລ້ວ, ເຊັ່ນ ຖືກມັດ, ໝົດທາງສູ້ ຫຼື ຍອມແລ້ວ, ແຕ່ຍັງໄປລຸມຕີຈົນຕາຍ, ຖືວ່າເກີນຂອບເຂດການປ້ອງກັນຕົວ. ສອງ, ສະຖານະການຄາດຕະກຳ ຫຼື ເຮັດໃຫ້ຜູ້ອື່ນໆເສຍຊີວິດ. ຫາກມີການລຸມຕີຈົນເສຍຊີວິດ ໃນຂະນະທີ່ໂຈນບໍ່ສາມາດສູ້ໄດ້ແລ້ວ, ຜູ້ທີ່ຮ່ວມລຸມຕີອາດຖືກຕັ້ງຂໍ້ຫາ ໜຶ່ງ, ການຄາດຕະກຳ ຫາກພິສູດໄດ້ວ່າເຈດຕະນາເຮັດໃຫ້ຕາຍ. ສອງ, ການທຳຮ້າຍຮ່າງກາຍເປັນເຫດໃຫ້ຜູ້ອື່ນໆເສຍຊີວິດ ມາດຕາ 198 ມັກຈະໃຊ້ໃນກໍລະນີລຸມຕີເພື່ອລະບາຍແຄ້ນ ແລ້ວໂຈນຕາຍ. ສະຫຼຸບແລ້ວ ຝ່າຍໃດຜິດ? ໃນທາງກົດໝາຍ ຜິດທັງສອງຝ່າຍ ໃນພາກສ່ວນທີ່ແຕກຕ່າງກັນ. ໜຶ່ງ, ໂຈນຜິດຖານປຸ້ນຊິງຊັບ, ແຕ່ຄວາມຮັບຜິດຊອບທາງອາຍາສິ້ນສຸດລົງຍ້ອນການເສຍຊີວິດ. ສອງ, ພົນລະເມືອງດີອາດມີຄວາມຜິດທາງອາຍາ ຖານທຳຮ້າຍຮ່າງກາຍຈົນເຖິງແກ່ຄວາມຕາຍ ຫຼື ການປ້ອງກັນຕົວເກີນຂອບເຂດ. ໝາຍເຫດ, ຫາກສານເປັນຜູ້ພິຈາລະນາເຈດຕະນາ ແລະ ສະພາບຕົວຈິງ, ຫາກພິສູດໄດ້ວ່າເປັນການປ້ອງກັນຕົວໃນຂະນະທີ່ຄັບຂັນແທ້ໆ, ໂທດອາດຈະເບົາບາງລົງ ຫຼື ອາດໄດ້ຮັບການຜ່ອນຜັນ. ແຕ່ການລຸມຕີເພື່ອແກ້ແຄ້ນ ຫຼັງຈາກທີ່ໂຈນໝົດທາງສູ້ແລ້ວ ແມ່ນຖືວ່າຜິດກົດໝາຍຢ່າງເດັດຂາດ. ຄຳແນະນຳ, ຫາກພົບເຫດການດັ່ງກ່າວ, ວິທີທີ່ດີທີ່ສຸດຄື ຈັບຕົວສົ່ງເຈົ້າໜ້າທີ່, ໂດຍໃຊ້ກຳລັງພຽງແຕ່ຢຸດຢັ້ງ ຫຼື ຄວບຄຸມຕົວເທົ່ານັ້ນ. ບໍ່ຄວນຕັດສິນດ້ວຍກຳລັງຈົນຮອດຂັ້ນເສຍຊີວິດ, ເພາະຈະປ່ຽນຈາກຜູ້ຊ່ວຍກາຍເປັນຜູ້ຕ້ອງຫາໄດ້. ເນາະ ອັນນີ້ຄືຂໍ້ກົດໝາຍແຕ່ລະຂໍ້ເພິ່ນກໍວາງມາແລ້ວເນາະ, ເພິ່ນຈະຕ້ອງເບິ່ງເຫດແລະຜົນແມ່ນບໍ່? ເພິ່ນຈະພິຈາລະນາເປັນພິເສດເນາະ, ບໍ່ແມ່ນວ່າເພິ່ນຊິເອົາມາຮັບໂທດໂລຍຢ່າງດຽວ ບໍ່ແມ່ນເນາະ, ຢ່າງໜ້ອຍເພິ່ນກໍຕ້ອງເອົາມາສອບສວນແມ່ນບໍ່? ສອບຖາມເຫດຜົນເນາະ ມັນເປັນແນວໃດ? ມັນມີການຂັດຂືນບໍ່ ຫຼື ມີການຕໍ່ສູ້ບໍ່ເນາະ? ອັນນີ້ເພິ່ນກໍຕ້ອງສອບຖາມໃຫ້ເປັນລະອຽດແມ່ນບໍ່? ຄົນທີ່ລຸມທຳຮ້າຍເດ້ ມັນມີຈັກຄົນແມ່ນບໍ່? ຫຼາຍຄົນແມ່ນບໍ່? ເຮົາກໍບໍ່ສາມາດນຳມາບົດໄດ້ເນາະ ເພາະມັນຫຼາຍຄົນແມ່ນບໍ່? ໃນກາງຄ່ຳກາງຄືນເດ້ ຕອນແລງເດ້ແມ່ນບໍ່? ໃຜກໍບໍ່ຈື່ໜ້າເນາະ, ຍ້ອນຄວາມກຽດແຄ້ນ ຄວາມບໍ່ມັກຂອງແຕ່ລະຄົນຫັ້ນລະ, ໃຜກໍບໍ່ມັກຄືກັນເນາະ ໂຈນເນາະ. ຖ້າເຫັນແນວສິ່ງບໍ່ດີ ທຸກຄົນມີຄວາມຢາກຊ່ວຍເຫຼືອເນາະ, ທຸກຄົນມັນກໍຮູ້ຢູ່ແລ້ວວ່າຄຳວ່າໂຈນ ໃຜກໍກຽດຊັງທີ່ສຸດຄຳວ່າໂຈນນະ. ແຕ່ວ່າຊີວິດເນາະ ຖ້າຢຸດຢັ້ງໄດ້ກໍຢຸດຢັ້ງໄປກ່ອນ, ສ່ຳໃດສ່ຳໜຶ່ງພໍໃຈກໍພໍແມ່ນບໍ່? ແຕ່ກະຄົນເຮົາມັນໂກດແຄ້ນໃນເວລານັ້ນເນາະ, ມັນກໍຢາກໃຫ້ມັນສະໃຈຫັ້ນແຫຼະເນາະ, ເຮົາຕ້ອງເຂົ້າໃຈກັນ. ກໍມີຢູ່ ຄວາມຄິດມັນກໍມີຢູ່ແບບນີ້ເນາະ.